ສະບາຍດີເນາະ. ນີ້ມາກິນເຂົ້າ. ຊຸບມະເຂືອເນາະ. ນີ້ ເຂົ້າບໍ່? ອັນນີ້ປາ ບໍ່ເປັນນີ້. ຊຸບມະເຂືອໃສ່ໜັງ. ເນາະ. ໝົດແລ້ວ ຄວາມສຸກ. ຄຳໃຫຍ່ໆ. ມື້ເຊົ້ານີ້ກະຊິເຮັດໜ້ອຍດຽວ ເຕັມ ບັກຫຼາຍ ເກືອມັນຊິໜ້ອຍ. ປາເນາະ ມັນຍັງບໍ່ໄດ້ອຸ່ນ. ໝໍ້ເພກ່ອນ ມາອຸ່ນປາຄັບ. ເນາະ. ອາຫານແຊບຂອງບ້ານນອກເຮົານັ້ນແຫຼະ ກິນສຸດຍອດລະ. ຍຳແບບກຸບໆໆໆເລີຍ. ຮົາແຊ່ໄວ້ເນາະ ມັນຈະກອບ. ຢູ່ມາໃໝ່ມາ ເຮັດຫຼາຍໂພດ. ເຫຼືອ ເສຍດາຍ ເອົາໄວ້ຕູ້ເຢັນຈັກຊິແຊບຄືເກົ່າບໍ່ມື້ອື່ນ ຢ້ານລົດຊາດມັນປ່ຽນ. ວ່າທຸກຢ່າງຄັນເອົາໄວ້ຕູ້ເຢັນແລ້ວມັນລົດຊາດບໍ່ຄືເກົ່າເນາະ. ຢ່າງທີ່ເຮົາຮູ້ກັນ ອາຫານມັນກໍຈະບໍ່ສົດບໍ່ຫຍັງຄືເກົ່າ. ລຸຍ. ຍັງບໍ່ຄ່ອຍໄດ້ກິນປານໃດເນາະ ປາ ຍັງບໍ່ໄດ້ອຸ່ນ ມັນເລີຍບໍ່ແຊບປານໃດ ຕ້ອງໄດ້ອຸ່ນຈຶ່ງແຊບ.